ພິທີປະກາດ ແລະ ຮັບຮອງສີບຸກ ຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງສາລະວັນ ປະຈຳປີ 2025. ທ່ານ ສຸລິສັກ ໄຊປະເສີດ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງສາລະວັນ ໄດ້ຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຊາວໜຸ່ມໃນ 6 ເດືອນຜ່ານມາ, ໂດຍໄດ້ສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດ, ປັບປຸງ ແລະ ກໍ່ສ້າງຊາວໜຸ່ມເຍົາວະຊົນອະນຸຊົນ, ສົ່ງເສີມວິຊາຊີບ, ສ້າງວຽກເຮັດງານທຳໃຫ້ກັບຊາວໜຸ່ມ, ສຳເລັດການປະເມີນຂໍ້ແຂ່ງຂັນ 3 ດີ 4 ຮູ້ຂອງເຍົາວະຊົນ, ການເຄື່ອນໄຫວຊຸກຍູ້ວຽກງານເຍົາວະຊົນໃນສາມຕົວເມືອງ ຄືເມືອງຕຸ້ມລານ, ເມືອງຕະໂອ້ຍ ແລະ ເມືອງສະໝວຍ, ຝຶກອົບຮົມແບບແຜນຕີກອງດຸລິຍາງໃຫ້ກັບເຍົາວະຊົນ, ຈັດພິທີບໍລິຈາກເລືອດຊ່ວຍເຫຼືອສັງຄົມ, ສ້າງຂະບວນການອອກແຮງງານລວມ, ເຄື່ອນໄຫວມອບອຸປະກອນການຮຽນ, ອຸປະກອນກິລາ ໃຫ້ບັນດາໂຮງຮຽນ ໃນມູນຄ່າ 20 ລ້ານກວ່າກີບ, ຈັດກິດຈະກຳຊາວໜຸ່ມອາສາສະໝັກລະດູແລ້ງ ຮ່ວມກັບຄະນະຊາວໜຸ່ມຄອມມູນິດນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ວຽກງານອື່ນໆ. ຄະນະຊາວໜຸ່ມແຕ່ລະຂັ້ນໄດ້ເອົາໃຈໃສ່ເຄື່ອນໄຫວປັບປຸງກໍ່ສ້າງການຈັດຕັ້ງຊາວໜຸ່ມໃນຂັ້ນຕົ້ນ ເພື່ອເຮັດໃຫ້ລະບົບການຈັດຕັ້ງ ແລະ ຖານແຖວສະມາຊິກຊາວໜຸ່ມເຕີບໃຫຍ່ຂະຫຍາຍຕົວ ດ້ານຈຳນວນ ແລະ ຄຸນນະພາບ, ໂດຍແນໃສ່ເຄື່ອນໄຫວໄປຕາມພາລະບົດບາດ, ສິດ, ໜ້າທີ່ຂອງຕົນ ຕາມກົດໝາຍ, ລະບຽບການຂອງຄະນະຊາວໜຸ່ມ ຂອງສູນກາງຊາວໜຸ່ມວາງອອກ. ສະມາຊິກຊາວໜຸ່ມເຍົາວະຊົນຍັງໄດ້ຕັ້ງໜ້າເອົາໃຈໃສ່ຊອກຮູ້ຮ່ຳຮຽນ, ຝຶກຝົນຕົນເອງນຳໝູ່ເພື່ອນ ແລະ ສັງຄົມ ເພື່ອສ້າງຕົນໃຫ້ກາຍເປັນບຸກຄົນທີ່ມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ຮັກຄວາມສາມັກຄີ, ປົກປັກຮັກສາ, ເສີມຂະຫຍາຍວັດທະນະທຳ, ຄົ້ນຄວ້າຮ່ຳຮຽນເອົາແບບແຜນດຳລົງຊີວິດທີ່ກ້າວໜ້າຂອງບັນດາທ່ານຜູ້ນຳ, ຮຽນຮູ້ປະຫວັດສາດ, ວັດທະນະທຳອັນດີງາມຂອງຊາດ ເພື່ອເສີມສ້າງທັກສະຄວາມສາມາດ ເພື່ອຮອງຮັບກັບຄວາມຮຽກຮ້ອງຕ້ອງການຕໍ່ໜ້າທີ່ການເມືອງ ແລະ ການພັດທະນາເສດຖະກິດສັງຄົມ, ຊຸກຍູ້ສົ່ງເສີມສະມາຊິກຊາວໜຸ່ມຂັ້ນຕົ້ນໃຫ້ເປັນແບບຢ່າງໃນການເຄົາລົບປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ຕັ້ງໜ້າຍົກລະດັບຄວາມຮູ້ຄວາມສາມາດ, ຊອກຮູ້ຮ່ຳຮຽນທາງດ້ານທິດສະດີການເມືອງ, ວິຊາສະເພາະ, ເຕັກນິກວິທະຍາສາດຂັ້ນຕ່າງໆ ຕາມຄວາມຮູ້ຄວາມສາມາດ. ສະມາຊິກຊາວໜຸ່ມໄດ້ໄປຍົກລະດັບທາງດ້ານທິດສະດີການເມືອງທັງໝົດ 99 ສະຫາຍ, ຍົກລະດັບທາງດ້ານວິຊາສະເພາະຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ, ປະລິນຍາເອກ ຈຳນວນ 198 ສະຫາຍ, ເຂົ້າຮ່ວມຝຶກອົບຮົມໄລຍະສັ້ນ, ໄລຍະຍາວ, ທັດສະນະສຶກສາ, ຮຽນຕໍ່ພາຍໃນຕ່າງປະເທດ. ທົ່ວແຂວງມີເຍົາວະຊົນທັງໝົດ 28,000 ກວ່ານ້ອງ, ຍິງ 14,000 ກວ່ານ້ອງ ແລະ ສະມາຊິກເຍົາວະຊົນທັນວາ 24,000 ກວ່ານ້ອງ, ຂະຫຍາຍໃໝ່ 2,000 ກວ່ານ້ອງ, ເຍົາວະຊົນທົ່ວໄປເກືອບ 27,000 ນ້ອງ, ອະນຸຊົນທັນວາ 14,000 ກວ່ານ້ອງ, ຂະຫຍາຍໃໝ່ 800 ກວ່ານ້ອງ, ມີກອງເຍົາວະຊົນທັນວາທັງໝົດ 224 ກອງ, 868 ໝວດ, 2,000 ກວ່າໝູ່. ໃນພິທີຍັງໄດ້ມີການມອບໃບຢັ້ງຢືນສີບຸກປະຈຳປີ 2025 ໃຫ້ກັບຄະນະບໍລິຫານງານຊາວໜຸ່ມແຂວງສາລະວັນ. ພິທີປະກາດໄດ້ຈັດຂຶ້ນໃນຕອນເຊົ້າວັນທີ 23 ມິຖຸນາ 2026 ນີ້ ຢູ່ທີ່ສະໂມສອນວິທະຍາໄລຄູສາລະວັນ, ໂດຍການເຂົ້າຮ່ວມຂອງທ່ານ ສຸລິຍາ ແກ້ວພີລາວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານສະຫະພັນຊາວໜຸ່ມລາວ, ທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ປະທານອົງການແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ທ່ານ ຈັນທະວອນ ດວງປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງສາລະວັນ, ມີບັນດາທ່ານຮອງກົມຄະນະບໍລິຫານງານຊາວໜຸ່ມແຂວງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ, ພ້ອມດ້ວຍສະມາຊິກຊາວໜຸ່ມ ແລະ ເຍົາວະຊົນເຂົ້າຮ່ວມ.